ໜຶ່ງ ໄດ້ຮັບໃບຍ້ອງຍໍຂັ້ນກະຊວງຈຳນວນໜຶ່ງໃບ. ສອງ ໄດ້ຮັບໃບຍ້ອງຍໍຂັ້ນກົມຈຳນວນໜຶ່ງໃບ. ໄດ້ຮັບໃບຍ້ອງຍໍຂັ້ນວິທະຍາໄລຈຳນວນຫ້າໃບ. ນອກຈາກນັ້ນຍັງໄດ້ຮັບການຍ້ອງຍໍຈາກອົງການຈັດຕັ້ງມະຫາຊົນ ສາມອົງການຈັດຕັ້ງມະຫາຊົນ ດ້ວຍຮູບການຕ່າງໆອີກຫຼາຍໃບ. ບັນດາທ່ານທີ່ມີກຽດ, ຍາດຕິພີ່ນ້ອງທີ່ນັບຖື ແລະ ຮັກແພງ, ໄລຍະທີ່ທ່ານນາງສົມສີເຈັບປ່ວຍ, ຄອບຄົວ ແລະ ຍາດຕິພີ່ນ້ອງກໍໄດ້ນຳສົ່ງໄປປິ່ນປົວຢູ່ໂຮງໝໍ, ທັງເອົາໃຈໃສ່ເບິ່ງແຍງຢ່າງໃກ້ຊິດຈົນສຸດຄວາມສາມາດ. ເນື່ອງຈາກການເຈັບເປັນຂອງຜູ້ກ່ຽວໜັກໜ່ວງຮ້າຍແຮງ, ຈຶ່ງບໍ່ສາມາດກອບກູ້ເອົາຊີວິດຂອງຜູ້ກ່ຽວໄວ້ໄດ້, ເຊິ່ງໄດ້ສິ້ນສຸດລົມຫາຍໃຈໃນເວລາ 0 ໂມງ 15 ນາທີ ຂອງວັນທີ 2 ເດືອນມັງກອນ ປີ 2020 ໂດຍພະຍາດຂອງຜູ້ກ່ຽວເອງຢ່າງງຽບສະຫງົບ ທີ່ບ້ານຊຽງດາ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ຊຶ່ງລວມອາຍຸໄດ້ 33 ປີ. ການລ່ວງລັບຂອງທ່ານນາງສົມສີ ທິບພະວົງ ໄດ້ເຮັດໃຫ້ການຈັດຕັ້ງວິທະຍາໄລຄູດົງອົມຊ້າງ ສູນເສຍພະນັກງານທີ່ມີຄວາມຮູ້ຄວາມສາມາດໄປອີກຄົນໜຶ່ງ, ທັງນຳເອົາຄວາມໂສກເສົ້າ ແລະ ອາໄລອາວອນຢ່າງສຸດຊຶ້ງໃຫ້ແກ່ພະນັກງານທຸກຂັ້ນຂອງກະຊວງສຶກສາທິການ ແລະ ກິລາ, ຄອບຄົວ, ລູກເຕົ້າ, ຍາດຕິພີ່ນ້ອງ ຜູ້ຢູ່ໄກ ແລະ ໃກ້, ພ້ອມທັງພະນັກງານຖັນແຖວ, ຄູອາຈານ, ນັກຮຽນ, ນັກສຶກສາວິທະຍາໄລຄູດົງອົມຊ້າງ, ອຳນາດການປົກຄອງບ້ານ. ທ່ານນາງສົມສີ ທິບພະວົງ ໄດ້ຈາກພວກເຮົາໄປຢ່າງບໍ່ມີວັນກັບຄືນມາອີກແລ້ວ. ແຕ່ການຈັດຕັ້ງພັກລັດ ແລະ ພະນັກງານຂະແໜງການສຶກສາ ແລະ ກິລາ ວິທະຍາໄລຄູດົງອົມຊ້າງ ຂໍຈົດຈຳຄຸນງາມຄວາມດີ ແລະ ຜົນງານຂອງທ່ານໄວ້ຢ່າງບໍ່ມີວັນຫຼົງລືມ. ຊື່ສຽງຮຽງນາມ ຂອງທ່ານແມ່ນຕິດພັນກັບໄລຍະພັດທະນາການສຶກສາ ແລະ ຝັງແໜ້ນໃນຄວາມຊົງຈຳຂອງພວກເຮົາຕະຫຼອດໄປ. ພວກເຮົາຂໍອຳລາທ່ານນາງສົມສີ ທິບພະວົງ ເປັນຄັ້ງສຸດທ້າຍ. ຂໍໃຫ້ດວງວິນຍານຂອງທ່ານຈົ່ງໄປສູ່ສຸຄະຕິເທີ້ນ. ຕໍ່ໄປຂໍຮຽນເຊີນບັນດາທ່ານແຂກທີ່ມີກຽດລຸກຂຶ້ນກົ້ມຫົວໄວ້ອາໄລເຖິງດວງວິນຍານຂອງອາຈານສົມສີ 3 ວິນາທີ. ປະຕິບັດ. ພັກ. ຂໍສະແດງຄວາມຂອບໃຈ ແລະ ຮູ້ບຸນຄຸນເປັນຢ່າງສູງມາຍັງຄະນະພັກ, ຄະນະນຳກະຊວງສຶກສາທິການ, ພິເສດຂໍສະແດງຄວາມຂອບໃຈນຳຄະນະພັກ, ຄະນະອຳນວຍການ, ພະນັກງານ, ຄູອາຈານ, ຕະຫຼອດຮອດນ້ອງນັກສຶກສາຢູ່ໂຮງຮຽນວິທະຍາໄລຊ້າງຄູດົງຄຳຊ້າງ ແລະ ເພື່ອນມິດພີ່ນ້ອງທີ່ໄດ້ຊ່ວຍເບິ່ງແຍງທາງດ້ານວັດຖຸ, ຈິດໃຈ ຊ່ວງໃນໄລຍະນາງສົມສີ ທິບພະວົງ ເຈັບເປັນ ແລະ ເສຍຊີວິດ. ຄືບັນດາທ່ານໄດ້ຮັບຮູ້ແລ້ວວ່າ ຕະຫຼອດໄລຍະທີ່ເຈັບເປັນ ທາງການຈັດຕັ້ງ ກໍຄືຄອບຄົວ ໄດ້ນຳສົ່ງຜູ້ກ່ຽວໄປປິ່ນປົວຢູ່ໂຮງໝໍ ຍ້ອນວ່າພະຍາດຂອງຜູ້ກ່ຽວໜັກໜ່ວງ ແລ້ວກໍຮ້າຍແຮງ ບໍ່ສາມາດຈະກອບກູ້ເອົາຊີວິດຂອງນາງສົມສີໄດ້. ອີກເທື່ອໜຶ່ງ ຂ້າພະເຈົ້າພ້ອມດ້ວຍຄອບຄົວ, ຍາດຕິພີ່ນ້ອງ ຂໍສະແດງຄວາມຮູ້ບຸນຄຸນມາຍັງການຈັດຕັ້ງພັກລັດທຸກພາກສ່ວນ, ບັນດາແຂກທ່ານຍິງທ່ານຊາຍ, ຍາດຕິພີ່ນ້ອງທີ່ໄດ້ສະຫຼະເວລາອັນມີຄຸນຄ່າມາແບ່ງເບົາຄວາມທຸກໂສກ ແລະ ສົ່ງສະການນາງສົມສີ ທິບພະວົງ ຊຶ່ງເປັນລູກ ເປັນຫຼານທີ່ແສນຮັກແສນຫວງຂອງຄອບຄົວພວກຂ້າພະເຈົ້າມື້ນີ້ຢ່າງຊົງກຽດ. ຂ້າພະເຈົ້າຂໍຖືໂອກາດນີ້ອວຍໄຊໃຫ້ພອນອັນປະເສີດມາຍັງບັນດາທ່ານທຸກໆທ່ານ, ຈົ່ງມີສຸຂະພາບເຂັ້ມແຂງ, ມີພະລາໄມສົມບູນ, ປະສົບຜົນສຳເລັດໃນໜ້າທີ່ວຽກງານ ແລະ ມີຄວາມຜາສຸກໃນຊີວິດຄອບຄົວຕະຫຼອດໄປ. ພາຍຫຼັງສຳເລັດງານຊາປະນະກິດສົບນີ້ແລ້ວ, ຂໍເຊີນບັນດາທ່ານທຸກໆທ່ານກັບຄືນເມືອເຮືອນດີ ເພື່ອອົບອຸ່ນໃຫ້ແກ່ຄອບຄົວພວກຂ້າພະເຈົ້າຕື່ມ.